ອາຈານວ່າ ບັນຫາໃນການໃຊ້ຢາທີ່ບໍ່ເໝາະສົມ ຂໍ້ທີ 11 ວ່າບັນຫາທາງດ້ານເສດຖະກິດຄົນເຈັບທີ່ສົ່ງຜົນຕໍ່ການໃຊ້ຢາປິ່ນປົວພະຍາດ. ໂຕນີ້ຫັ້ນ ຄືສົມມຸດວ່າຄົນເຈັບເຂົາກໍງົບໜ້ອຍນະ ສົມມຸດວ່າປາລາເນາະ ປາລາຫັ້ນ ສົມມຸດມີປາລາຂອງ CDF ປາລາຂອງເມືອງນະຄອນຈັ່ງຊີ້ ມັນມີສອງບໍລິສັດ ແຕ່ບາງທີເຮົາກໍໄປຈັບປາລາຕົວແພງເຂົາເຈົ້າ ຕື່ນ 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 ໄລຟ໌ສົດລົງຢູທູບໄປນີ້ເດ້. ຫຼາຍຄົນກໍວ່າແນວຄວນຈັບຢາຢູ່ໃຫ້ ແຕ່ບໍ່ແມ່ນ ມັນກໍຍ້ອນເສດຖະກິດເຂົາເຈົ້າແດ່ເນາະ. ສົມມຸດວ່າຫຼາຍຄົນເຄີຍກິນປາລາເຫຼືອງ ກໍກິນແຕ່ປາລາເຫຼືອງ ເພາະຄິດວ່າມັນຖືກ ທີ່ຈິງຫັ້ນປາລາເຫຼືອງກໍຄືວ່າລາຄາມັນຖືກເດ້. ຫຼາຍຄົນແຕ່ກີ້ຫັ້ນຍັງບໍ່ມີ ປກສ ຄືໃຜເປັນໄຂ້ຫຼັງນີ້ ຫຼາຍຄົນກໍໄດ້ຟອກ ບາງທີຫັ້ນຟອກໄຂ້ຫຼັງຫັ້ນອາທິດໜຶ່ງສາມເທື່ອກໍມີ ອັນຟອກເທື່ອໜຶ່ງຫັ້ນມັນກໍເບິດຫຼາຍມື້ເນາະ. ແຕ່ວ່າດຽວນີ້ຫັ້ນ ປກສ ເຂົ້າມາແລ້ວ ຟອກໄຂ້ຫຼັງຫັ້ນກໍຟອກຟຣີ ມັນຈຶ່ງເຮັດໃຫ້ຄົນເຮົາໄດ້ອາຍຸຍືນຫຼາຍຂຶ້ນ. ຖ້າສົມມຸດວ່າຄືເຮົາບໍ່ມີເງິນຊື້ ເຮົາບໍ່ໄດ້ຟອກ ກໍອັນນີ້ເຮົາກໍຊິສັ້ນລົງ ມັນກໍນ້ອຍລົງຄືກັນໃນການປິ່ນປົວທຸກຢ່າງ. ແຕ່ວ່າດຽວນີ້ສະບາຍແລ້ວ ມີເງິນ 20,000 ກີບເຂົ້າໂຮງໝໍ ປົວໄດ້ທຸກໂລກ ແມ່ນບໍ່? ບໍ່ຮ່ວມມືໃນການໃຊ້ຢາຕ້ານສານເສບຕິດ. ຂັ້ນຕອນໃນການບໍລິການ ແມ່ນຕາມຄຳສັ່ງຂອງທ່ານໝໍຢູ່. ຂັ້ນຕອນໃນການບໍລິການທີ່ປັດຈຸບັນ ເກັບຂໍ້ມູນຂອງຄົນເຈັບ, ການຄົ້ນຫາບັນຫາທີ່ກ່ຽວຂ້ອງ. ເພສັດຊະກອນຈະປະເມີນຄວາມຕ້ອງການ ແລະ ຜົນການປິ່ນປົວ, ກຳນົດເປົ້າໝາຍຂອງການປິ່ນປົວ ແລະ